ເນາະ. ແມ່ຖາມຜູ້ອື່ນ ຜູ້ໃດກໍວ່າບໍ່ເຫັນ ຜູ້ໃດກໍວ່າບໍ່ເຫັນ. ເຫັນໝົດນີ້. ໂອ້ຍ ຈະມັນ ໝົດແຮງເລີຍ ຖາມຜູ້ໃດກໍວ່າບໍ່ເຫັນ. ຕົວະແນ່ ແມ່ນເຂົາເຊື່ອງເຮົາຕິ. ຂະໜາດນູນກໍຍັງ ນ້ອງລາວ ຖາມບັກນູນກໍວ່າບໍ່ເຫັນ. ບັກນູນກໍວ່າບໍ່ເຫັນແລ້ວ ບັດນີ້ນ້ອງເຫັນຢູ່ນຳບັກນູນຕອນນັ້ນເນາະ. ຢູ່ບັກນູນຫັ້ນ. ໂອ້ຍ ຕົວະແລ້ວຊື່ໆນີ້ນະ. ອັນແມ່ໂຍຄົນເດ້ ຄືຈະລາ ອັນແມ່ໂຍບຸກຈະລາ. ເບິ່ງ ອັນນີ້ ຄັນສົມມຸດວ່າໄປເຫັນແທ້ແລ້ວ ແມ່ນຈຸນີ້ຕົວະເຮົາ ແລ້ວເຮົາກໍຈະບໍ່ເຊື່ອອີກ ບັດນີ້ເວົ້າຫຍັງກໍຈະບໍ່ເຊື່ອຈຸນີ້ເນາະ. ອີນູນກໍເຫັນ ເອກກໍເຫັນນະ. ນະ ເຫັນໝົດ. ແລ້ວພໍ່ແມ່ຖາມກໍວ່າບໍ່ເຫັນ ບໍ່ມີເຫັນ. ດຶກໂອມັນເກີນກໍລາວກູ ເຫັນກໍຢູ່ຫັ້ນ ກໍບໍ່ຄຸ້ນວ່າເຫັນນະ. ຕົວະຊື່ ວ່າບໍ່ເຫັນ ຖາມເພິ່ນວ່າບໍ່ເຫັນ. ເຢີຄຸນໄງ ຕະນູນກໍຕະບຸນເຢີອາຢອງແມ່ຕັງເລກວາຍ ເລີວາງ ຕົວະວາງເວງ. ກໍມັນເຢາະເມີດເດ້. ໂອ້ ເຢາະ ໂອ້ຍ ເຢາະລາວ ແຕ່ວ່າບໍ່ມີເລື່ອງ ບໍ່ມີແຕ່ເຄື່ອງນຸ່ງຫັ້ນເນາະ. ເຄື່ອງນຸ່ງມັນບໍ່ມີແລ້ວ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ຫຼືວ່າຊ່ອງ BN ຊາວລາວນັ້ນເອງພີ່ນ້ອງເນາະ. ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະກຽມເດີນທາງໃນການທີ່ວ່າເຂົ້າໄປນຳເອົາເດັກນ້ອຍທັງສາມເນາະ. ສ່ວນການເດີນທາງໃນຄັ້ງນີ້ກໍມີບ່າວຄູນ ມີສາວລີເນາະ ແລະ ບ່າວບຸນນຳພີ່ນ້ອງເອີຍເນາະ. ສ່ວນລູກສາວມຸກນັ້ນກໍມື້ວານນີ້ກຽມເຄື່ອງໄປແລ້ວພີ່ນ້ອງ ໄປແຕ່ມື້ວານເນາະ ກໍບໍ່ຮູ້ວ່າໄປນອນໃສ ກໍຊິໄດ້ໄປພຸ້ນແຫຼະ. ຄັນໄປເຫັນກັນກໍຊິ ບັດກັບມາກໍຊິຊວນກັນກັບມາແຫຼະເນາະ. ພີ່ນ້ອງເອີຍ ຖືວ່າລາຍການນີ້ພີ່ນ້ອງເນາະ ພິເສດເລີຍພີ່ນ້ອງ ຖ້າບໍ່ມີຜູ້ໃຫຍ່ໃຈດີສະໜັບສະໜູນກໍຄົງຈະຍາກພີ່ນ້ອງເນາະ. ມີຢູ່ສອງທ່ານໃນການສະໜັບສະໜູນເນາະ. ທ່ານທີໜຶ່ງ ຂໍຂອບອົກຂອບໃຈເດີ ທາງຍາແມ່ດາວອນ ສີຫາລາດເນາະ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ຢູ່ທາງນະຄອນຫຼວງວຽງຈັນພີ່ນ້ອງເອີຍ. ເພິ່ນໄດ້ສົ່ງເງິນມາຈຳນວນ 1 ລ້ານກີບ ໃນການທີ່ວ່າຊື້ຂອງຢູ່ຂອງກິນ ແລ້ວກໍອຸປະກອນໃນການເດີນທາງໃນຄັ້ງນີ້ດ້ວຍພີ່ນ້ອງເນາະ. ຂອບບຸນຂອບຄຸນເດີທາງຍາແມ່ເນາະ. ແລ້ວກໍທ່ານທີສອງພີ່ນ້ອງເອີຍເນາະ ກໍເປັນການຊ່ວຍເຫຼືອຈາກພໍ່ໄກ່ປ່ຽນເນາະພີ່ນ້ອງເນາະ ຢູ່ທາງສະຫະລັດອາເມລິກາ ຖືວ່າມອບເງິນຄ່າເດີນທາງໃຫ້ບ່າວຄູນຈຳນວນ 50 ຫຼຽນເນາະ. ທີ່ຈິງແລ້ວເພິ່ນສົ່ງມາ 200 ຫຼຽນພີ່ນ້ອງເອີຍເນາະ. 200 ຫຼຽນ ມອບໃຫ້ບ່າວບຸນນຳ 50 ຫຼຽນ ມອບໃຫ້ບ່າວຄູນ 50 ຫຼຽນ ແລ້ວກໍເອົາໄປຊື້ຂອງຢູ່ຂອງກິນ 50 ຫຼຽນເນາະ ໃຫ້ເຜົ່າທອງເຫຼືອງເຮົາພີ່ນ້ອງ 100 ຫຼຽນພີ່ນ້ອງເນາະ. ຂໍອະໄພ ລວມເປັນເພິ່ນສົ່ງມາ 200 ຫຼຽນເນາະພີ່ນ້ອງ. ຂອບບຸນຂອບຄຸນທາງສອງຍາທ່ານເດີ ຂໍໃຫ້ທ່ານພໍ່ທ່ານແມ່ເນາະ ຢູ່ດີມີແຮງ ຈະເລີນລ່ຳລວຍຍິ່ງໆຂຶ້ນ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເນາະ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈຳແລງ. ຊ່ວຍລູກຊ່ວຍຫຼານໃນຄັ້ງນີ້ ແລະກະທຸກໆຄັ້ງ ແລະກະອີກຫຼາຍໆຄັ້ງທີ່ຈະຊ່ວຍໃນອະນາຄົດເນາະ. ຂໍໃຫ້ທຸກທ່ານ ຂໍໃຫ້ພໍ່ໃຫ້ແມ່ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ຖືວ່າພີ່ນ້ອງເອີຍ ອັນນີ້ບ່າວບຸນນຳກໍຈະໄດ້ມາໄປມອບໃຫ້ບ່າວຄູນເນາະ ເພາະວ່າມື້ນີ້ເຮົາຈະໄດ້ເດີນທາງ 50 ຫຼຽນ ຖືກຢູ່ປະມານລ້ານປາຍພີ່ນ້ອງເນາະ. ລ້ານໜຶ່ງ ດຽວນີ້ 1,100,000 ປາຍເນາະ. ບ່າວບຸນນຳກໍຈະໄດ້ໄປມອບເງິນໃຫ້ເພິ່ນເລີຍເນາະພີ່ນ້ອງເນາະ. ເອົາປະມານ ບ່າວບຸນນຳຈະແບ່ງເປັນຢູ່ສອງອີ່ຫຍັງກໍພີ່ນ້ອງ ສອງໄລຍະ ເພາະວ່າແທ້ຈິງແລ້ວເພິ່ນ ພໍ່ເພິ່ນສົ່ງມາເປັນຄັ້ງດຽວທີ່ວ່າເຂົ້າໄປແຫຼະພີ່ນ້ອງເນາະ. ຕອນເຂົ້າໄປສຸດແລ້ວ ສຸດໄຟໄໝ້ພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ເພິ່ນສົ່ງມາ ບ່າວບຸນນຳກໍໄດ້ກຽມ ເພາະວ່າມີແຜນວ່າ ຖ້າວ່າ FC ໃຫ້ໄປນຳເດັກນ້ອຍ ບ່າວບຸນນຳກໍຈະແບ່ງວ່າ ອັນນີ້ມັນສຸດແລ້ວ 500,000 ສຸດແລ້ວເນາະ ແລ້ວກໍ 500,000 ມັນສຸດນີ້ເນາະ ແລ້ວກໍຍັງເຫຼືອ 100,000 ກີບ ເວລາກັບມາລະ ອາດຈະບອກວ່າກັບມາຊິໃຫ້ຕື່ມຊີ້ນະພີ່ນ້ອງເອີຍເນາະ. ເຫຼືອຢູ່ 100,000 ປາຍ ກໍຊິເອົາຕື່ມປະມານ 100,000 ກີບຊະເນາະ. ຖືວ່າພີ່ນ້ອງເອີຍ ເອົາມອບເງິນແລ້ວກໍກຽມເຄື່ອງເດີນທາງໄປພ້ອມກັນເນາະທ່ານຜູ້ຊົມເນາະ. ຖືວ່າຕອນນີ້ພີ່ນ້ອງເອີຍເນາະ ກໍຖືວ່າສາວລີກໍໄດ້ກຽມເຄື່ອງໄວ້ພຸ້ນແລ້ວພີ່ນ້ອງເອີຍເນາະ ພຸ້ນ ກຽມເຄື່ອງແລ້ວໄປບອກແມ່ຍ່າ ບອກສາວລີ ບອກອາບຸນຫຼອດ. ມື້ນີ້ກໍອ້າຍຂີ້ແກ້ວເພິ່ນກໍຊິໄດ້ເດີນທາງມາເນາະ. ອັນນີ້ເຂີຍເຮົາເດີ ນ້ອງເຂີຍ ມີຫຍັງກໍຝາກຝັງເບິ່ງເຮືອນຖ້າອ້າຍເດີ. ກໍຖືວ່າອ້າຍຊິໄດ້ເດີນທາງ ບໍ່ຮູ້ວ່າຈັກມື້ຈຶ່ງຈະໄດ້ກັບມານ້ອງເອີຍ. ແຕ່ນັ້ນແຫຼະກໍຊິເອົາລູກເອົາເຕົ້າກັບມາໃຫ້ໄດ້. ຖືວ່າບໍ່ໄດ້ໝົດກໍໃຫ້ມັນໄດ້ເຕົ້ານ້ອຍຊະ. ແລ້ວກໍເຮົາກໍຄາດກະອີ່ຫຍັງບໍ່ທັນໄດ້ເທື່ອພີ່ນ້ອງ ເພາະວ່າບາງຄົນກໍເປັນຫ່ວງ ເພາະວ່າບ່າວຄູນກໍໄດ້ບອກແລ້ວວ່າ ບ່າວວາດເນາະ ໄປເອົາກັນອີ່ຫຍັງ ມັກກັນອີ່ຫຍັງຕ່າງ ແຕ່ເຮົາບໍ່ຕັດສິນ ເຮົາບໍ່ຟັນທົງເທື່ອ ເພາະເຮົາຈະໄດ້ໄປເບິ່ງດ້ວຍຕາຂອງເຮົາເອງເນາະ. ຖືວ່າການເດີນທາງກໍຄືວ່າຊິຫຍຸ້ງຍາກພີ່ນ້ອງ ມື້ນີ້ເນາະ ຝົນຕົກພີ່ນ້ອງ ປອດ ມື້ຄືນພາຍຸເຂົ້າພີ່ນ້ອງເອີຍເນາະ. ຄືຖືວ່າທາງອັນນັ້ນເດ້ພີ່ນ້ອງ ທາງສະຫວັນນະເຂດນີ້ເຮືອນມັນຍັງລົ້ມໝົດເດ້. ທາງພາກໃຕ້ພີ່ນ້ອງເອີຍ ພາຍຸເຂົ້າແທ້ວ່າເນາະ. ພຸ້ນ ທາງທີ່ເຮົາຈະເດີນພີ່ນ້ອງເອີຍ ພຸ້ນ ເຫັນບໍ່ ໝອກກໍກະຈາຍຂຶ້ນເລີຍ ພຸ້ນແຫຼະພີ່ນ້ອງເອີຍ ຈອມພຸ້ນແຫຼະ ເຮົາຊິໄດ້ຂ້າມໄປຝັ່ງນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ອ້າຍຄູນ ໂດຍນ້ອງ ນີ້ ອ້າຍມີເງິນໃຫ້ ອັນນີ້ພໍ່ເພິ່ນ ເປັນມືກອງອ້າຍເດ້. ອັນນີ້ຄື ຂອບໃຈອີ່ພໍ່ ອັນນີ້ກຽມເຄື່ອງແລ້ວເດີ. ກຽມເຄື່ອງ ໂອ້ ກຽມເຄື່ອງໄປ. ໂອ້ ພີ່ນ້ອງ ບ່າວຄູນນີ້ກະຖືວ່າດີອົກດີໃຈ ຖືວ່າຈະໄດ້ບ່າວຄູນໄປຊ່ວຍເນາະ ມື້ນີ້ເນາະ. ຖືວ່າແນວນີ້ແຫຼະພີ່ນ້ອງເອີຍເນາະ. ໂອ້ ໄກ່ກະຫຼາຍ ເພິ່ນອັນມາເຄຍອັນນັ້ນ ເຄີຍກະສ່ຳຈັບບໍ່ທ່ຽງພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ຢາກໃຫ້ທຸກຄົນໄດ້ເຫັນວ່າເຮົາໄດ້ມອບແທ້ ມອບຈິງເນາະພີ່ນ້ອງເນາະ. ກໍຖືວ່າແນວນີ້ເດີ ເພິ່ນສົ່ງເງິນມານີ້ ສຸດແລ້ວນີ້ ແບບວ່າອັນເຮົາໄປ ນ້ອງພາອ້າຍໄປນຳອັນຈຸເດັກນ້ອຍນະເນາະ. ເດັກນ້ອຍ ເພິ່ນວ່າສົ່ງເງິນໃຫ້ນ້ອງ ຖືວ່າລ້ານກີບດຽວນີ້ນະ. ລ້ານກີບ ຂໍອັນພໍ່ກາຍປ່ຽນເດີ. ຂອບໃຈເພິ່ນແດ່ ຂອບໃຈເດີອີ່ພໍ່. ສະບາຍດີພໍ່ ຂອບໃຈເດີ ຂອບໃຈເດີ. ແນ່ ເອົາ ຈຳນວນ ໂອ້ ຈັບຍາກເນາະ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ມັນສຸດແລ້ວເດີ 500,000 ນັບດູຄົບບໍ່? 500,000 ໜຶ່ງ ສອງ ສາມ ສີ່ ຫ້າ ຄົບເນາະ. ແລ້ວບັດນີ້ ອັນນີ້ແມ່ນລອບນີ້ ບັດນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຖືວ່າອັນນີ້ແມ່ນລອບທີ່ວ່ານ້ອງໄປສົ່ງອ້າຍ. ແຕ່ວ່ານ້ອງ ອັນອີ່ພໍ່ເພິ່ນຝາກວ່າ ໃຫ້ນ້ອງນີ້ຕ້ອງຄ່ອຍພາອ້າຍນຳໄປ ຢ່າໄປໄວ ຢ່າໄປປະອ້າຍ ຄ່ອຍໄປ ອ້າຍເມື່ອຍແລ້ວກະພາອ້າຍພັກຜ່ອນ ເຮົາຄ່ອຍໄປເດີ ເພາະອ້າຍຍ່າງໄວຄືພວກນ້ອງບໍ່ໄດ້ເດ້. ອັນນີ້ 500,000 ກີບ ບວກເປັນລ້ານກີບ ເອົາເລີຍ. ນີ້ ນັບເບິ່ງດູ ຄົບບໍ່? ຄົບແລ້ວເນາະ ບ່າວບຸນນຳກໍນັບແລ້ວ 1 ລ້ານກີບ ໜຶ່ງ ສອງ ສາມ ສອງ ສາມ ສີ່ ຫ້າ ເອົາມ້ຽນໄວ້ບັດນີ້ນະ ແລ້ວບັດກັບ ອອກກັບມານີ້ ຄັນວ່າອອກກັບມານີ້ ຄັນວ່າໄປເຫັນເດັກນ້ອຍແລ້ວກັບ ເວລາເຮົາກັບມານີ້ ເພິ່ນຊິມອບຕື່ມ 100,000 ກີບເດີ. ບວກໃສ່ຕົວນີ້ຕື່ມ ເອົາມ້ຽນໄວ້ເລີຍບັດນີ້ ເດີ ກຽມເດີ ຄືອັນເພິ່ນຝາກເດີ. ນ້ອງຄ່ອຍພາອ້າຍໄປເດີ. ໂດຍ ຢ່າໄປໄວເນາະ. ນີ້ເພິ່ນກະກຽມເຄື່ອງອີ່ຫຍັງຕ່າງ ພີ່ນ້ອງເອີຍ. ອັນນີ້ແລ້ວນ້ອງລາວໄປເຮືອອັນອີ່ຈອມ ອີ່ຈອມ ອີ່ຍົງ ອີ່ເຕົ້າ. ແມ່ນໆ ຢ່າໄປລະນ້ອງນີ້ຊວນເດີ ຊວນກັນໄປ ເຮົາເມືອເຮືອນເດີ ໄປເບິ່ງເຮືອນງາມເຮົາ. ອີ່ແມ່ກໍນຳມາແລ້ວເນາະ ພໍ່ສາລີກໍໄປນຳເດ້. ອີ່ແມ່ຮ້ອງຫາ ຄິດຫາຄູ່ຄືນ ຄູ່ຄືນຊີ້ເດີ. ກັບໄປບ້ານໄປເຮືອນເຮົາ ຄັນວ່າເວົ້າຄວາມໝົດເນາະ ຖ້າໄປແລ້ວ ຄັນວ່າມັນເອົາອີ່ວາດເນາະ ກະໃຫ້ອີ່ວາດມາຢູ່ນຳເຮົາພີ້ເນາະ ບໍ່ໃຫ້ຢູ່ປ່າ. ຄັນຢູ່ປ່າແລ້ວບໍ່ໃຫ້ເອົາອີ່ຈອມຊີ້ເດີ. ນ້ອງເປັນອ້າຍ ນ້ອງຕ້ອງ ນ້ອງເປັນອ້າຍຂອງເອລີເນາະ. ນ້ອງເປັນອ້າຍຂອງເອລີ ແລ້ວບັດນີ້ເອລີເປັນນ້ອງຂອງນ້ອງ ແລ້ວບັດນີ້ສາລີກໍເປັນແມ່ ນ້ອງກໍເປັນອ້າຍ. ຊັ້ນນ້ອງຕ້ອງໃສ່ບົດບາດໃຫ້ມັນ ເວົ້າເລີຍວ່າອ້າຍນຳເຂົ້າໄປ. ຄັນວ່າເຈົ້າຊິເອົາແລ້ວເຈົ້າມາເອົາຢູ່ບ້ານ ຖ້າຊິເອົາແລ້ວເຈົ້າຢູ່ນີ້ນີ້ ບໍ່ໃຫ້ເອົາຊີ້ເດີ. ໄປພຸ້ນແລ້ວໄປຄອບນຳແມ່ ໄປເຮັດວຽກ ແລ້ວອ້າຍນຳຊິເອົາເງິນໃຫ້ ແລ້ວເອົາເງິນໃຫ້ຄ່າດອງໃຫ້ແມ່ຫັ້ນ ວ່າຊີ້ເດີ. ນັ້ນແຫຼະເນາະ ພີ່ນ້ອງ ເພາະວ່າຕອນນີ້ກຳລັງລໍຖ້າພໍ່ຫວານເນາະ ພີ່ນ້ອງເນາະ. ພໍ່ຫວານກຳລັງຂີ່ລົດຊິງມາ ເພາະວ່າບ່າວບຸນນຳຂໍຄວາມຊ່ວຍເຫຼືອນຳພໍ່ຫວານ ໃຫ້ມາຕາງເອົາ ເພາະວ່າສາມຄົນ ພີ່ນ້ອງເອີຍ. ຄັນສອງຄົນເອົາລົດຈັກໄປໄດ້ ອັນນີ້ສາມຄົນເນາະ. ກໍຖືວ່າຜ່ານພົ້ນໄປເນາະ ພີ່ນ້ອງເນາະ. ກໍກຽມຊິພາກັນເດີນທາງອີ່ຫຍັງຕ່າງແລ້ວ ພີ່ນ້ອງເອີຍ. ລີ ນ້ອງ ນ້ອງ ມາກິນເຂົ້ານ້ອງ ໄປກິນເຂົ້າ. ກຽມບ່າວບຸນນຳກໍນີ້ ພີ່ນ້ອງເອີຍ ເຕັມເລີຍເນາະ. ຖືວ່າມີ ຢາປົວພະຍາດ ພີ່ນ້ອງເອີຍ ມີຂອງຢູ່ຂອງກິນ ມີພາວເວີແບັງ ມີທຸກຢ່າງ ພີ່ນ້ອງເອີຍເນາະ ຄືວ່າທີ່ໃຊ້ຈຳເປັນເນາະ ເພື່ອປອດໄພໃນການເດີນທາງ. ໄປເນາະ ກິນເຂົ້າ ກິນເຂົ້າເລີຍ ໄປກິນເຂົ້າແລ້ວກະ ເຈົ້າພໍ່ຫວານມາກະ ນີ້ ອ້າຍລົມ ອ້າຍລົມ ອັນອ້າຍຄູນແລ້ວ ໄປນີ້ ໃຫ້ອ້າຍຄູນຫັ້ນ ແລ້ວກັບນ້ອງເນາະ ນ້ອງເປັນແມ່ເນາະ ອ້າຍຄູນແລ້ວເປັນອ້າຍນ້ອງ ຄັນວ່າເຮົາໄປຮອດພຸ້ນ ຄັນເຫັນບັກຫວາດຫັ້ນນະ ຄັນວ່າ ອັນນີ້ເວົ້າລົມກັນກ່ອນເນາະ ຄັນວ່າເຂົາເອົາກັນຫັ້ນນະ ຄັນເຂົາຢູ່ນຳກັນນະ ນ້ອງບອກວ່າຊິເອົາລູກສາວເຮົາແລ້ວ ເອົາໄດ້ ແຕ່ຕ້ອງມາຢູ່ບ້ານນຳເຮົາຊີ້ເດີ ຕ້ອງມາຢູ່ນຳເຮົາ ມາເຮັດວຽກລ້ຽງແມ່ຊີ້ເດີ ລ້ຽງເມຍລ້ຽງແມ່ ບໍ່ແມ່ນເຮັດເອົາແລ້ວຢູ່ປ່າ ຄັນເອົາຢູ່ປ່າເຮົາບໍ່ໃຫ້ເອົາຊີ້ເດີ ຄັນວ່າເຂົາບໍ່ຟັງກະແນວໃດກໍຕ້ອງໃຫ້ມາ ຈອມກໍຕ້ອງໃຫ້ມາ ອ້າຍກໍຊິລົມຊ່ວຍວ່າ ຄັນວ່າບໍ່ຟັງຊິເອົາຕຳຫຼວດມາຈັບເຂົ້າຄຸກວ່າຊີ້ເດີ ເຮົາໄປນຳກັນ ບໍ່ຕ້ອງຢ້ານເດີ ອ້າຍໄປນຳເນາະ ໄປກິນເຂົ້າກ່ອນ ເດີ ລູກຊິໄປຢາມ ໄປນຳເອົາຫຼານເດີ ຢູ່ເຮືອນ ມີຫຍັງກໍຊອກຢູ່ຊອກກິນເດີ ມື້ນີ້ອ້າຍກີແກ້ວກໍຊິມາມື້ນີ້ເດີ ໂອ້ ອ້າຍບຸນຫຼອດ ໂອ້ ອ້າຍບຸນຫຼອດເຮົາ ເດີລູກເດີ ຢູ່ເຮືອນ ຢູ່ເຮືອນຫາອີ່ພໍ່ເດີ ອັນນີ້ກໍໝໍຊິໄດ້ອາຍຸ 2 ປີລະ ວັນທີ 2 ນີ້ກໍໄດ້ 2 ປີລະ ເດີນ້ອງ ອ້າຍຊິອັນນັ້ນເດີ ອັນນີ້ຢ່າປ່ອຍເດັດຂາດເດີ ປ່ອຍມັນໄລ່ຄຸບໄກ່ອີກແລ້ວ ມັນເຂົ້ານີ້ອ້າຍ ເອົາມັດຢູ່ລຸ່ມນີ້ ບໍ່ຕ້ອງມັດ ອີ່ຫຼີຫັ້ນ ໂອ້ ເນາະ ພີ່ນ້ອງເອີຍ ໄລ່ປ່ອຍປຶບ ມັນໄລ່ກັດໄປໄກ່ປັບເລີຍ ພີ່ນ້ອງເອີຍ ໄປຫັ້ນແຫຼະ ອ້າຍຊິໄປນຳເອົາເດັກນ້ອຍທັງສາມເດີ ຢູ່ເຮືອນນຳເອື້ອຍນົກກໍຢູ່ ເຂີຍກໍຢູ່ ແລ້ວມື້ນີ້ອ້າຍກີແກ້ວມາກໍ ອ້າຍກີແກ້ວມາ ນັ້ນນະນ້ອງເດີ ຂອບນ້ອງຊັ້ນນັ້ນແຫຼະ ອ້າຍຈະໄດ້ເດີນທາງກ່ອນ ເອົາຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວບຸນນຳກໍຈະກຽມກິນເຂົ້າກິນນ້ຳ ແລ້ວກໍລໍຖ້າພໍ່ຫວານມາຮອດເນາະ ສ່ວນສາວນົກກໍເອົາບຸນມີໄປສົ່ງນຳແມ່ຕູ້ເພິ່ນເນາະ ມື້ນີ້ກໍຊິມາດູແລແທນ ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງເນາະ ແລະແລ້ວການລໍຄອຍພວກເຮົາກໍໜ້າຈະແມ່ນລະບໍ່ ພີ່ນ້ອງເອີຍ ພຸ້ນ ແມ່ນບໍ່ ເບິ່ງດູ ສາວລີ ໂອ້ ແມ່ນລະ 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 ໄປ ກຽມ ໄປ ພີ່ນ້ອງເອີຍ ກຽມເອົາເງິນໄປໃຫ້ທາງພໍ່ຫວານເດີນ້ອງເດີ ອ້າຍຄູນ ອ້າຍຄູນ ໄປ ໂອ້ ໂທເປໜັກຂະໜາດ ພີ່ນ້ອງເອີຍ ນ້ອງສູ້ເດີ ຢູ່ນຳເອື້ອຍນົກເດີ ເອື້ອຍນົກກໍພາສາວຕິກໄປນັ້ນເບາະ ພີ່ນ້ອງເອີຍ ໄປຫາໜໍ່ໄມ້ເດີ ພໍ່ຕູ້ ຢູ່ເຮືອນຖ້າລູກເດີ ອ້າຍຄູນ ໄປ ມາແລ້ວ ນີ້ ພໍ່ຫວານມາແລ້ວ ພີ່ນ້ອງເອີຍເນາະ ໂອ້ ຂອບໃຈພໍ່ຫວານທີ່ຊ່ວຍເຫຼືອບ່າວບຸນນຳມາໂດຍຕະຫຼອດ ອີກຄອບຄົວໜຶ່ງ ພີ່ນ້ອງເອີຍເນາະ. ເຕີມນ້ຳມັນເນາະ 200,000 200,000 ສູນ ຄືສາວລີວ່າ ໂດຍ ໂອ້ ໂທເປເຄື່ອງໜັກຂະໜາດ ພີ່ນ້ອງເອີຍ ເນາະ ນັ້ນແຫຼະ ພີ່ນ້ອງເອີຍ ເຄີຍຍ່າງກໍຍ່າງບໍ່ປົກກະຕິເນາະ ຊິຍ່າງໄດ້ ພີ່ນ້ອງ ຂຶ້ນພູເນາະ ກໍໄປ ສາວລີນັ່ງຂ້າງຫຼັງເດີ ນັ່ງຂ້າງຫຼັງເດີ ນັ່ງຫັ້ນ ນັ່ງເທິງຫັ້ນ ໃຫ້ຄູນພ້ອມ. ໂອ້ ເພິ່ນເອົາໝາກອັນນີ້ ໝາກກ້ຽງມາໃຫ້ອັນພໍ່ຫວານອີກ ພີ່ນ້ອງເອີຍ ເດີ ເດີ ລຸຍ ລຸຍ ຈັບດີໆເດີ ເຄີຍເພິ່ນມັດນີ້ກ່ອນເນາະ ຂອງອ້າຍໄດ້ບໍ່ມັດເດີ ອ້າຍຈັບເອົາເອງກໍໄດ້ນະ ພີ່ນ້ອງເອີຍ ມີເຄື່ອງຊູກຳລັງ ມີຫຍັງຫຼາຍຢ່າງເນາະ ໂອ້ໂທ້ ລຸຍໆ ໃຫ້ມັນເຖິງເປົ້າໝາຍ ພຸ້ນແຫຼະ ພີ່ນ້ອງເອີຍ ຂ້າມພູນັ້ນໄປພຸ້ນແຫຼະ ຄວາມໝາຍຂອງເຮົາມື້ນີ້ ເດີ ນ້ອງເຄີຍເດີ ໃຫ້ເດີນທາງກ່ອນ ເບິ່ງຫໍເບິ່ງເຮືອນເດ້ ຢ່າໄປໂລບໄປທ່ຽວເດີ ໂອ້ ເພິ່ນເອົາຜ້າປິດປາກໃຫ້ເມຍ ວ່າມັນຄວັນດຳ ເພິ່ນຊິເອົາຜ້າປິດປາກໃຫ້ກັນ ສາວລີວ່າບໍ່ເອົາ ຢ່າເດີພໍ່ເດີ ເຂົາຮັກກັນຂະໜາດໃດດຽວນີ້ນະ ຈາກການອົບຮົມກັນ ພີ່ນ້ອງເອີຍເນາະ. ເພິ່ນໄປເອົາຜ້າປິດປາກໃຫ້ກັນເບິ່ງໜຶ່ງພີ່ນ້ອງເອີຍ. ນີ້ມາລະ ໄອ້ຄຸນ ໄອ້ຄຸນຫົວ ຍາມໃດເດ້ຊິມີເມຍແບບ ມີຜົວແບບນີ້ ສອງຜົວສອງເມຍແນວນີ້ເນາະ. ຊະເລີຍ ໂອ້ ແນ່ ຄວາມເປັນຫ່ວງ ເອົາຜ້າອັດປາກມາໃຫ້ ເພາະມັນຄວັນດຳເດ້ພີ່ນ້ອງເອີຍເນາະ. ເອົາໄປດິ ບໍ່ ເອົາເຂົ້າເຮືອນ ເອີ ເຂົ້າເຮືອນ ເດີນ້ອງເດີ ບາຍບາຍ ແລ້ວພົບກັນ. ຢ່າໄຫ້ເດີ ອົດຖ້າ ບໍ່ເກີນ 2 ຄືນ 3 ຄືນດອກ. ຄວາມເປັນຫ່ວງເປັນໃຍຂອງເຂົາພີ່ນ້ອງເອີຍເນາະ ດີໃຈພີ່ນ້ອງເອີຍ. ຈັ່ງຊັ້ນແຫຼະ ພວກເຮົາກໍຈະໄດ້ກຽມເດີນທາງກັນ ເພາະວ່າວຽກງານກໍໄດ້ມອບໃຫ້ທາງສາວນົກເບິ່ງເນາະ. ກໍຈະເລີ່ມເດີນທາງກັນ. ໂອ້ຍ ໝາກພ້າວກໍເລີ່ມຖືວ່າງາມແລ້ວພີ່ນ້ອງເອີຍ ຍັງຊິເອົາຂີ້ງົວເອົາຫຍັງມາໃສ່ຕື່ມເນາະ. ໂອ້ ຄັນແຕ່ງເຊົ້ານີ້ຍັງເປັນຕາໄດ້ກິນຢູ່ເດ້ ມະເຂືອນີ້ກໍໄດ້. ໂອ້ ບາງຕົ້ນກໍບໍ່ຜ່ານພີ່ນ້ອງເອີຍ ເພາະມັນລະດູແລ້ງນີ້ເນາະ ບາງຕົ້ນກໍຜ່ານ. ວາງນີ້ເຮົາຈະເອົາໝາກກ້ວຍມາໃສ່ບາດນີ້ພີ່ນ້ອງເອີຍ. ກັບມານີ້ກໍຈະມາເວົ້າເລື່ອງໄຮ່ເລື່ອງນາອີກພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະທ່ານຜູ້ຊົມເນາະ. ເຮົາເດີນທາງມາຮອດນີ້ແລ້ວພີ່ນ້ອງເອີຍເນາະ. ໂອ້ຍ ບ້ານເຜົ່າຕົງເໜືອເຮົາໃກ້ມາແລ້ວ. ໂອ້ ເຂດນີ້ເປັນນາຂຶ້ນໝົດແລ້ວພີ່ນ້ອງເອີຍ ເປັນນາໄປໝົດແລ້ວ. ເສັ້ນທາງເກົ່າເຮົາຕອນນັ້ນມາ ຜ່ານມາແນວນີ້ເນາະ. ດຽວນີ້ນີ້ຜ່ານບໍ່ໄດ້ແລ້ວຕິ. ໂອ້ ນີ້ໆໆ ມານີ້ ນີ້ເຂົານີ້ເປັນນາໝົດແລ້ວພີ່ນ້ອງ ນານ້ຳຝົນເນາະ. ໂອ້ ພີ່ນ້ອງ ເມື່ອກີ້ລົມພໍ່ຫວານ ເມື່ອວານນີ້ມີພໍ່ຄິງມາພີ່ນ້ອງເອີຍເນາະ. ນາງມຸກໜ້າຈະແມ່ນມາເຫັນພໍ່ຄິງ ແລ້ວພໍ່ຄິງວ່າເດັກນ້ອຍຢູ່ເທິງຫັ້ນແຫຼະພີ່ນ້ອງເອີຍເນາະ. ບາງເທື່ອ ຫຼືວ່າຮູ້ຈັກບ່ອນເດັກນ້ອຍຢູ່ອີ່ຫຍັງຕ່າງແຫຼະ ເບິ່ງພີ່ນ້ອງ ນາງມຸກກໍໄປນຳພໍ່ຄິງພີ່ນ້ອງເອີຍເນາະ. ແຕ່ວ່າພໍ່ຫວານເພິ່ນເຫັນ ແຕ່ວ່າໄປຮອດຕອນຄືນເນາະ ປະມານ 7-8 ໂມງນີ້ແຫຼະ. ໂອ້ ເປັນນາໝົດລະ ອັນນີ້ກໍຄາດເດົາຍັງບໍ່ໄດ້ພີ່ນ້ອງເອີຍ. ແຕ່ວ່ານາງມຸກນີ້ ປ້າ ນີ້ມັນກໍຄື ຫຼືວ່າຈັ່ງໃດວະພີ່ນ້ອງເອີຍເນາະ. ຢ້ານນາງມຸກໄປສົ່ງຂ່າວ ຖ້າສົມມຸດເຂົາເຈົ້າອອກມາຫັ້ນນະພີ່ນ້ອງເອີຍ. ດຽວນີ້ມີບ່າວນູນກໍມາພີ່ນ້ອງເອີຍເນາະ ບ່າວນູນກໍມາຮອດແລ້ວ ພໍ່ຄິງກໍມາຮອດແລ້ວພີ່ນ້ອງເອີຍ. ແລ້ວພໍ່ຫວານເພິ່ນເຫັນ ເມື່ອວານນີ້ເຫັນ ເພາະວ່າບ່າວບຸນນຳໄດ້ອອກກຽມເຄື່ອງອອກຕະຫຼາດເດ້ເນາະ. ແລ້ວບັດນີ້ພໍ່ຄິງສຳມາຮອດຕອນບ່າວບຸນນຳບໍ່ຢູ່ຫັ້ນນະ ຕ້ອງແມ່ນຊວນນາງມຸກໄປວ່າເຫັນຈຸນ້ອງຈຸນຸ່ງອີ່ຫຍັງຕ່າງເນາະພີ່ນ້ອງເອີຍ. ບາງເທື່ອເຂົາອາດຈະຢູ່ເທິງຫັ້ນບໍ່ຈັກແຫຼະພີ່ນ້ອງ. ຖ້າຢູ່ເທິງນີ້ເສັດ ນາງມຸກໄປລາຍງານຂ່າວ. ຖ້າວ່ານາງມຸກລາວຄິດວ່າອາດຈະບໍ່ເຂົ້າປ່ານີ້ ລາວຕ້ອງບອກໃຫ້ອັນຈຸໝູ່ຢູ່ຖ້າ ບາງເທື່ອເນາະ. ຖ້າວ່າຄັນນາງມຸກນີ້ບໍ່ຄິດຢາກມາຢູ່ນີ້ ນາງມຸກຕ້ອງໄປບອກວ່າ ໂອ້ ມື້ອື່ນເຂົາພໍ່ນຳຊິມານຳເດີ. ຕ້ອງແມ່ນໄປພຸ້ນແຫຼະພີ່ນ້ອງເອີຍ ຕ້ອງແມ່ນນ້ອງມຸກພາໄປ. ແຕ່ຖ້າວ່າເນາະ ແລ້ວບັດນີ້ພໍ່ຫວານກໍບໍ່ໄດ້ຖາມແດ່ ມັນເດິກແດ່ພີ່ນ້ອງເອີຍ. ສ່ວນບ່າວນູນນັ້ນ ເອົາມາຂໍປະມານ 3 ໂລ ລົງມາແລ້ວມາແບ່ງໃຫ້ທາງພໍ່ຫວານ. ດຽວໄປຮອດພຸ້ນເຮົາຖາມພໍ່ຫວານຕື່ມ. ແລ້ວກໍພໍ່ຫວານກັບແມ່ຫວານລະດົມໃຫ້ມາຫາບ່າວບຸນນຳ ວ່າບໍ່ມາວ່າໜ້າອາຍພີ່ນ້ອງເອີຍ. ໜ້າອາຍທີ່ຕົວເອງໄປເລາະໄປລອງແບບນີ້ບໍ່ຟັງຄວາມຫັ້ນນະ. ເຄື່ອງດຽວນີ້ເຄື່ອງຢູ່ນຳຊົງ ຢູ່ທີ່ວ່າຢູ່ປ່າເລິກໆຫັ້ນນະ ເສຍໝົດພີ່ນ້ອງເອີຍ ວ່າຊັ້ນ ວ່າຄົນລັກໝົດ. ກໍດີສົມນ້ຳໜ້າເນາະ ກໍຖືວ່າໃຫ້ມັນຮູ້ຈັກອັນໃດເປັນອັນໃດ. ແລ້ວບັດນີ້ຫັ້ນ ພໍ່ຫວານລະບອກໃຫ້ມາເອົານຳອ້າຍບຸນນຳແມ້ ຢູ່ນຳອ້າຍບຸນນຳ ວ່າບໍ່ມາຢູ່ ຊິຢູ່ນຳພໍ່ຢູ່ເທິງຫັ້ນ ວ່າໜ້າອາຍວ່າຊັ້ນ ໜ້າອາຍທີ່ຕົວເອງເປັນແບບນີ້ຫັ້ນນະ. ອັນນີ້ຄືຄວາມຈິງຈາກອັນພໍ່ຫວານເວົ້າເນາະ. ກໍບໍ່ເປັນຫຍັງພີ່ນ້ອງ ຖ້າວ່າເປັນແບບນັ້ນ ມາຄິດສະເລ່ຍແລ້ວພີ່ນ້ອງ ອັນລູກຊາຍຍົງຢູ່ນຳບ່າວຄູນ ຢູ່ນຳບ່າວນູນ ຕອນທີ່ບ່າວຄູນລາຍງານເນາະ ແລ້ວກະຈຸ ເຕົ້ານ້ອຍຢູ່ນຳພໍ່ບຸນໄທ ແລ້ວບັດນີ້ມາຮອດນີ້ໝົດແລ້ວ ດຽວນີ້ນະ ພໍ່ບຸນໄທກໍມາຮອດນີ້ ພໍ່ຄິງກໍມານີ້ ເບົານູນກໍມານີ້ ສະແດງວ່າອ້າຍຍົງຕ້ອງມາພີ່ນ້ອງເອີຍເນາະ ເຂົາຕ້ອງມາ ຫຼືວ່າຄັນບໍ່ແມ່ນມາກໍແມ່ນແບບວ່າອອກມາຊອກຂອງຢູ່ຂອງກິນເນາະ ແລ້ວຢ້ານທີ່ວ່າບ່າວບຸນນຳຈະຮູ້ວ່າເດັກນ້ອຍຢູ່ນຳເຂົາເຈົ້າຢູ່ປ່າເລິກພຸ້ນ ຈຶ່ງບໍ່ສາມາດທີ່ຈະມາຫາບ່າວບຸນນຳ ອາດຈະເປັນແນວນີ້ພີ່ນ້ອງເອີຍເນາະ ແຕ່ບໍ່ເປັນຫຍັງ ມື້ນີ້ເຮົາໄຂຂໍ້ກະຈ່າງແຈ້ງກັນພີ່ນ້ອງເນາະ ນີ້ເຖິງພຸ້ນແຫຼະພີ່ນ້ອງເອີຍ. ບ່ອນທີ່ເຮົາຈະໄປເນາະ ລອງລຸ້ນເບິ່ງພີ່ນ້ອງເອີຍ ແຕ່ວ່າບ່າວບຸນນຳຄິດວ່າຄັນຈຸນີ້ມານະ ເດັກນ້ອຍຕ້ອງມາ ຖ້າວ່າຈຸນີ້ມາແລ້ວເດັກນ້ອຍບໍ່ມາ ສະແດງວ່າຈຸນີ້ນີ້ເຊື່ອງບ່າວບຸນນຳ ຫຼືວ່າຊ່ອນໄວ້ ບໍ່ໃຫ້ບ່າວບຸນນຳຮູ້ເນາະ ແລ້ວກໍມາຊອກເອົາຂອງຢູ່ຂອງກິນໄປປ້ອນກັນ. ດຽວນີ້ເຄື່ອງນຸ່ງກໍບໍ່ມີແລ້ວ ບ່າວຄູນ ບ່າວນູນນະ ເຫຼືອແຕ່ໂສ້ງຂາສັ້ນ ແລ້ວກໍເສື້ອແຂນຍາວອັນດຽວວ່າຊັ້ນ ຄາຄິງ ວ່າຢາກມາຫາບ່າວບຸນນຳແຕ່ບໍ່ກ້າວ່າຊັ້ນ ພໍ່ຫວານວ່າເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ຖ້າວ່າເປັນແນວນັ້ນກໍເປັນຜົນດີ ເຮົາກໍຄ່ອຍລະດົມວ່າໃຫ້ມາເບິ່ງມາແຍງມາຢູ່ເຮືອນກໍແລ້ວ ແລ້ວຫຍັງຕ່າງເນາະ. ລຸ້ນກັນພີ່ນ້ອງເອີຍ ມີຂ່າວລຸ້ນໆ ຢ່າງໜ້ອຍເຮົາກໍຮູ້ວ່າມີຈຳນວນໜຶ່ງມາຮອດຈຸດນີ້ແລ້ວພີ່ນ້ອງເນາະ. ລອງເບິ່ງດູພີ່ນ້ອງເອີຍ ຄັນວ່າມາບໍ່ ຖືວ່າບໍ່ແມ່ນຢູ່ໃກ້ ກໍຖືວ່າເປັນຄວາມໂຊກດີຂອງບ່າວບຸນນຳພີ່ນ້ອງເນາະ. ຖ້າເຂົາຢູ່ນີ້ເປັນຄວາມໂຊກດີ ເພາະມື້ນີ້ເຮົາໄປນອນທີ່ນັ້ນເນາະ ມື້ອື່ນກໍເລີ່ມລະດົມເຂົາ ຫຼືວ່າບາງທີຄັນວ່າທັນກໍຊິແມ່ນອອກມາມື້ນີ້ເລີຍ ຄືຊິບໍ່ທັນດອກພີ່ນ້ອງ ຍ່າງຖືວ່າກວ່າຊິລົງມາຮອດໄດ້ເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເດີ. ພີ່ນ້ອງ ມື້ວານນີ້ພາຍຸເຂົ້າເດ້ເນາະ ແຕ່ວ່າເຂດແຖວເຮົານີ້ບໍ່ຖືກພີ່ນ້ອງເອີຍເນາະ. ໂອ້ໂຫ ພີ່ນ້ອງ ເປົ້າໝາຍຂອງເຮົາຈະຂຶ້ນໄປເນາະ. ໄມ້ກະລົມຟາດທາງອີ່ຫຍັງຕ່າງ ເພາະວ່າມື້ວານນີ້ພີ່ນ້ອງເອີຍ ພາຍຸເຂົ້າເນາະ ພາຍຸເຂົ້າ ໄມ້ລົ້ມໝົດເລີຍ. ໂດຍທາງພາກໃຕ້ນີ້ຍັບເຍີນເລີຍພີ່ນ້ອງ. ສັງເກດຄືບໍ່ເຫັນຄວັນໄຟ ບໍ່ຢູ່ຫັ້ນຕິພີ່ນ້ອງເອີຍ. ປົກກະຕິຄັນຢູ່ຫັ້ນກໍຕ້ອງເຫັນຄວັນໄຟແຫຼະ ອັນນີ້ຈອມໂພພີ່ນ້ອງເອີຍເນາະ. ໃຊ້ເວລາຂຶ້ນໄປນີ້ ຄັນຍ່າງໄວແທ້ກໍປະມານ 3 ຊົ່ວໂມງ. ຖ້າຮອດຈອມພູນະກໍ ຄັນຊ່ວງລະດູຝົນເນາະ 5 ຊົ່ວໂມງເຕັມໆເດ້ພີ່ນ້ອງເອີຍ. ເພາະມັນຂຶ້ນພູ ເຮົາເບິ່ງນີ້ຄືວ່າໃກ້ໆພີ່ນ້ອງເອີຍເນາະ ແຕ່ວ່າຂຶ້ນນີ້ ໂອ້ໂຫ ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ຄວາມມັນຊັນ ຄວາມມັນໄກເນາະ. ຈັ່ງໃດກໍລຸ້ນໆກັນໄປພີ່ນ້ອງເອີຍ. ແຕ່ຢູ່ເທິງນີ້ບໍ່ມີຄວັນໄຟລະ ປົກກະຕິນີ້ຄັນນີ້ຕ້ອງເຫັນຄວັນໄຟພີ່ນ້ອງເອີຍ. ຫຼືວ່າເຂົາເຈົ້າບໍ່ດັງບໍ ຫຼືວ່າບໍ່ຢູ່ບໍ? ຈັ່ງໃດເຮົາກໍລຸ້ນນຳກັນເນາະພີ່ນ້ອງເນາະ ວ່າເຂົາເຈົ້າຢູ່ເທິງຫຼືບໍ່ຢູ່ເນາະ. ໂອ້ ຄິດຮອດຄຳນ້ອຍເດ້ ປານນັ້ນພີ່ນ້ອງ ເຫັນເຂດນີ້ນະ ຕອນຄຳນ້ອຍມາຊ່ວຍພີ່ນ້ອງເອີຍ ຊ່ວຍລົດສິນຄ້າຕອນນັ້ນເນາະ. ໃນທີ່ສຸດເຮົາກໍມາຮອດຖຽງນາຂອງພໍ່ຫວານເນາະ. ໂອ້ ພີ່ນ້ອງ ຄືເຫັນເມື່ອກ່ອນເພິ່ນຕັ້ງຢູ່ນີ້ເດ້ ຕອນທີ່ບ່າວບຸນນຳເສັ້ນທາງມັນຈະລົງທາງເໜືອຕອນຕະກີ້ເນາະ. ດຽວນີ້ເພິ່ນຍ້າຍມາປຸກພີ້ແລ້ວພີ່ນ້ອງເອີຍ ເພາະຢູ່ຝັ່ງນັ້ນມັນບໍ່ເໝາະສົມເນາະ. ເຂົ້ານາກໍກຳລັງຊິເຂົ້າກ່ຽວແລ້ວພີ່ນ້ອງເອີຍເນາະ. ໂອ້ ເຂົ້ານາແຊງນີ້ງາມເດ້. ໂອ້ ອີ່ແມ່ເພິ່ນປູກມັນແລ້ວ. ຽບມາເດີພີ່ນ້ອງເອີຍເນາະ. ໂອ້ ເສັ້ນທາງເທິງນີ້ ເສັ້ນທາງເກົ່າເນາະ. ຈອດນີ້ພີ່ນ້ອງເອີຍ. ໂອ້ ຍ່າງບາດນີ້. ນ້ອງພັກຜ່ອນກ່ອນ ໄອ້ຄຸນ. ເອົາຢາໃຫ້ນ້ອງລິນກ່ອນ. ນ້ອງລິນເປັນໄຂ້ເນີ. ໃສ່ລະ ນ້ອງລິນ. ອີ່ແມ່ເພິ່ນລວກອັນໝາກຂໍໃຫ້ ນ້ອງລິນ. ໃສ່ລະ ໂອ້ ເດີໜູ. ອີ່ແມ່ລວກໝາກຂໍ ແມ່ເອົາໝາກຂໍຖ້ານີ້. ປາດໂທ້ ໜ່ວຍໃຫຍ່ແທ້. ຕົ້ນພໍ່ ໂຕບັກນູນເອົາມາເນີ. ປາ ແກ່ນມັນຈະຈົ່ງໄປໃຫ້ລູກເດີ. ປາ ໜ່ວຍບັກໃຫຍ່ແມ. ໂອ້ ພຸ້ນ ໝາກຂໍພີ່ນ້ອງເອີຍ. ປາດໂທ້ ໂທ້ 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 ບັກນູນເອົາມາວານນີ້. ໂອ້ ແກ່ນມັນເອົາໄວ້ພີ່ນ້ອງເອີຍ ເອົາໄປປູກ ປູກເອົາແກ່ນເຊື້ອມັນເນາະ. ລົມອັນ ເພາະວ່າມັນໜຶ່ງກ່ອນ ສາມມື້ເນາະ ຢູ່ບ້ານສູບຢາ. ມັນຂະໜາດພີ່ນ້ອງເອີຍ ແກ່ນນ້ອຍໆ ໜ່ວຍບັກໃຫຍ່. ພີ່ນ້ອງເອີຍ ໜ່ວຍບັກໃຫຍ່ໆ ໝາກຂໍຕາຄວາຍເນາະ. ປາດໂທ້ ໂທ້ ໂທ້ ພີ່ນ້ອງເອີຍ ເນື້ອເນັ້ນໆເລີຍ. ເອົາແກ່ນໄວ້ກ່ອນ ແມ່ພີ່ນ້ອງ ສຸດຍອດເລີຍ. ສາວລີບໍ່ໄດ້ກິນດົນແລ້ວເດ້ ໝາກຂໍໃຫຍ່ນີ້. ພໍ່ ທຸກແກ່ນມັນເອົາໄວ້ໃຫ້ລູກເດີ ທຸກໜ່ວຍນະ ແກ່ນມັນກິນນອກແລ້ວເອົາໄວ້ໃຫ້ລູກ ແລ້ວບັດມາດຽວລູກຈະເອົາ. ຮະ ມາ ຢ່າເພີ່ມມາ ຈົ່ງອຸ່ນອັນກ່ອນໂລດແລ້ວ. ໂອ້ ຄັກແທ້ວ່າພີ່ນ້ອງເອີຍ. ເອົາໄງ ແກ່ນມັນຕ້ອງ ບໍ່ຕ້ອງຖິ້ມເດີນ້ອງເດີ. ເບິ່ງ ຊິຊອກບ່ອນມ້ຽນໄວ້ກ່ອນເນາະ. ມ້ຽນເອົາໃສວະ ແມ່? ນີ້ເດີ ລູກປະນີ້ເດີ ຄັນອັນກິນແລ້ວໝົດແລ້ວ ເອົາແກ່ນໄວ້ໃຫ້ລູກເດີ. ກັບມາແລ້ວລູກຊິເອົາເດີ. ໂອ້ ໂອ້ ບາງເຕກັບເສົາຄັດ ອັນບຸກ ອັນຢາ ເນາະ ພີ່ນ້ອງເອີຍ ຂອງບ່າວນູນ ບ່າວນູນເອົາມາ ບໍ່ ຕາເຖົ້ານີ້ ນີ້ ຜູ້ກິນບໍ່ລົງ ຜູ້ໃດ? ຄິງ ພໍ່ຄິງກໍມາ ເບິ່ງແຮມ ເບິ່ງຢາ ແຕ່ເຖິງຢານີ້ ຈະເອົາຢາໃຫ້ນ້ອງລິນກ່ອນ ພີ່ນ້ອງເອີຍເນາະ ເພາະວ່າ ເນາະ ເອົາຢາໃຫ້ນ້ອງລິນກ່ອນ. ເອົາແກ້ມນັ້ນໄວ້ໃຫ້ອ້າຍເດີ ເຂົ້າກັນເນາະ ຄຸນເນາະ ເຂົ້າຈະໄປ ຍັງກໍມີອັນບໍ່ນູນຫັ້ນ ມາເຄື່ອງເສຍເນີ ເຄື່ອງເສຍລະບໍ່ມີ ສົ່ງນຸ່ງສົ່ງໂຕດຽວ ເສື້ອໂຕດຽວ ຈົມບຸດຈົມໜາວ ອາວະ ອາວ ບຸນເຈົ້າລະວະ ບໍ່ເມົາເຫຼົ້າແຕ່ປ້າພຸ້ນມາ ເງິນກໍບໍ່ມີວ່າ ສົ່ງກິນນົມກໍບໍ່ມີ ອ້າວ ບໍ່ມີກໍມາເອົານຳອ້າຍວ່າ ອ້າຍບໍ່ເວົ້າຫຍັງວ່າ ອ້າຍຄົນດີ ລາວວ່າຊິຂຶ້ນໄປນອນພັກຜ່ອນໃນເທິງຫັ້ນເຮີ້ຍ ລາວຊິໜີວ່າ ເພິ່ນນະອ້າຍລຸງວ່າ ຢ້ານອ້າຍດ່າ ຕົວເອງເມົາເຫຼົ້າ ດີແລ້ວ ມາແຮມ ນີ້ ເອົາຫຍັງມາໃສ່ຢານີ້ໄປ ມາເອົາຖົງຢາງມາ ລັອກໄວ້ກ່ອນ ບໍ່ໄດ້ຫາເປີດໃສ່ຕຽງ ເບິ່ງເອົາ ເອົາຖົງຢາງໄດ້ ເປັນສະໄດ ໄປເຈັບຫົວນີ້ ໄປເຈັບຫົວເປັນຄົນຫາ ວິດນະ ລາວສະເດໂຕຍຳອວດ ເອົາເບິ່ງ ອັນນີ້ເບິ່ງກັນ ນີ້ແມ່ ບໍ່ມາແລ້ວເດ້ ກິນເຂົ້າແລ້ວ ເພາະວ່າ ແຕ່ວ່າກິນອັນ ຈັກຖົງດີ ເຊົາຊ່ວຍແລງນະແມ່ເດີ ເອົາເນີ ກິນເທື່ອລະເມັດເດີ ກິນເຂົ້າແລ້ວກໍກິນເມັດໜຶ່ງ ກິນເຂົ້າແລ້ວກໍກິນເມັດໜຶ່ງເດີ. ປອກແມ່ລີ ປອກເຂົ້າ ປາຍເຂົ້າ ຈະບໍ່ປອກມັນແທນ ບໍ່ໄດ້ຫຍັງເລີຍ ເປັນວຽກຂະໜາດເຊົ້າໄປແຕ່ເດິກ ໄປເບິ່ງ ກິນບໍ່ເກີນ 3 ເມັດກໍດີແລ້ວ ເຊົ້າ ຕອນເຊົ້າໄດ້ກິນແລ້ວ ບັດນີ້ຕອນສວຍກິນເຂົ້າສວຍແລ້ວກໍກິນຕຶກນະ ເຮົາກິນເຂົ້າກ່ອນ ຊິກິນໄດ້ ກຽມເອົາໄວ້ໄປຊອກເຂົ້າອີ່ເຕົ້າ ຈັກມັນຢູ່ໃສປານນີ້ ຕົວໜຶ່ງ ມັນຢູ່ພຸ້ນໜຶ່ງ ຢູ່ພຸ້ນ ວ່ານະດີໃຈເນາະ ແມ່ຖາມຜູ້ອື່ນ ຜູ້ໃດກໍວ່າບໍ່ເຫັນ ຜູ້ໃດກໍວ່າບໍ່ເຫັນ ເຫັນໝົດນີ້ ໂອ້ຍ ຈະມັນ ໝົດແຮງເລີຍ ຖາມຜູ້ໃດກໍວ່າບໍ່ເຫັນ ຕົວແນ່ ແມ່ນເຂົາເຊື່ອງເຮົາຕິ ຂະໜາດນູນກໍຍັງ ນ້ອງລາວ ຖາມບັກນູນກໍວ່າບໍ່ເຫັນ ບັກນູນກໍວ່າບໍ່ເຫັນແລ້ວ ບັດນີ້ນ້ອງເຫັນຢູ່ນຳບັກນູນຕອນນັ້ນເນາະ ຢູ່ບັກນູນຫັ້ນ ໂອ້ ຕົວະແລ້ວຊື່ໆນີ້ ອັນແມ່ໂຍຄົນເດ້ ຄືຈະລາກ ອັນແມ່ໂຍບຸກຈະລາກ ເບິ່ງ ອັນນີ້ ເບິ່ງ ຄັນສົມມຸດວ່າໄປເຫັນແທ້ແລ້ວ ແມ່ນຢູ່ໃນຕົວເຮົາ ແລ້ວເຮົາກໍຈະບໍ່ເຊື່ອອີກ ບັດນີ້ເວົ້າຫຍັງກໍຈະບໍ່ເຊື່ອຈຸນີ້ເນາະ ອີນູນກໍເຫັນ ເອກກໍເຫັນນະ ນະ ເຫັນໝົດ ແລ້ວພໍ່ແມ່ຖາມກໍວ່າບໍ່ເຫັນ ບໍ່ມີເຫັນ ດຶກໂອມັນເກີນກໍລາວກູ ເຫັນກໍຢູ່ຫັ້ນ ກໍບໍ່ຄຸ້ນວ່າເຫັນນະ ຕົວະຊື່ ວ່າບໍ່ເຫັນ ຖາມເບິ່ງວ່າບໍ່ເຫັນ ເຢີຄຸນໄງ ເມື່ອຕະນູນກໍຕະບຸນເຢີດ ອາຢອງແມ່ຕັງເຣກວາຍ ເວີວາງບໍ່ ຕົວວາງເວງ ກໍມັນເຈາະເມີດເດ້ ໂອ້ ເຈາະ ໂອ້ຍ ເຈາະລາວ ແຕ່ວ່າບໍ່ມີເລື່ອງ ບໍ່ມີແຕ່ເຄື່ອງນຸ່ງຫັ້ນເນາະ ເຄື່ອງນຸ່ງມັນບໍ່ມີແລ້ວ ລົມເອົານ້ອງລິນແລ້ວກໍແລ້ວນີ້ ມາເຮັດເປັນເຂີຍຊ່ວຍວຽກຊ່ວຍງານ ລິນ ລິນ ຄັນໄອ້ນຸ່ນມັກຊິເອົາບໍ່? ໂອ້ ປາບໍ່ ບໍ່ໝົດ ແຕ່ນີ້ປາ ນ້ອງລິນ ແມ່ປູນຂະໜາດແພງມາກ ໂອ້ຍ ເກົາຫົວ ເອີຍ ດຽວ ເອົາ ສະດາລະຕິ ສະດາຍັງຕິມ ສະດາ ໂອ້ ແນ່ ມາເບິ່ງແນ່ ດຽວນີ້ມາສັງເກດເບິ່ງເອົາ ບໍ່ຄູນລະວ່າເຫັນຢູ່ນຳບໍ່ນູນ ດຽວນີ້ພໍ່ບຸນໄທກໍວ່າຢູ່ເທິງຕິ ຫຼືວ່າສະດາ ເຮັດເບິ່ງແລ້ວເດີ ນະ ເປັນໝົດຕົວນູນລາວ ນູນລາວຈະຂຶ້ນຊິບໍ່ຢູ່ມາເບິ່ງ ໝໍນູນວ່າຊິຂຶ້ນໄປນອນນຳພໍ່ແມ່ ສະແດງວ່າພໍ່ແມ່ຢູ່ຫັ້ນ ພໍ່ຄິງກໍຢູ່ຫັ້ນແມ່ນບໍ່? ພໍ່ຄິງມາວານນີ້ເນາະ ມາເດິກບໍ່ເດິກມາ ມາຕອນເດິກຊ້ຳ ສະແດງວ່ານີ້ເຂົາມາພີ້ໝົດແລ້ວເນາະ ມາໝົດແລ້ວ ອີລິນສະດະກຸຍມາອີຕິກຢອກເສື່ອມ ອີຕິກຢູ່ບ່ອນອີໂອ ໂອລາຈະມຸມາ ໂອລາຈະມຸບຣາ ອີມຸກ ອີມຸກ ອີມຸກກໍຈະນຳ ໂອ້ ອີມຸກ ນຳວ່າ ໂອ້ ນຳບໍ່ນຳໂອ້ ບຸນນະບຸ ບຸກປະນົງຫາເຂົາວ່າ ນະບອກບລູແນ່ ຫຸຍຢອງມຸກປະນົງໂບລ ຫຸຍຢອງນະຍົກລີ ນະມຸກນະ ນະມຸກໂອແຮລ ເພາະວ່າມື້ວານນີ້ມີອັນ ຄັນພໍ່ຄິງມານີ້ຕ້ອງໄປພຸ້ນ ໄປບອກນີ້ ໄປບອກແລ້ວຕ້ອງແມ່ນນາງມຸກມານຳພໍ່ຄິງດຽວນີ້ນະ ພໍ່ລຸງເລີຍໄປກຽມເຄື່ອງອອກຕະຫຼາດ ອອກຕະຫຼາດມາແລ້ວບໍ່ເຫັນ ແລ້ວຈຶ່ງຮູ້ວ່າອີ່ພໍ່ວ່າມີອັນພໍ່ຄິງແຫຼະ ຈຶ່ງວ່າ ໂອ້ຍ ເຂົາເມືອນຳກັນແລ້ວດຽວນີ້ນະ ແນວໃດກໍສູ້ເນາະ ແນວໃດກໍ ແນວໃດເຮົາກໍມາ ມາກິນໝາກຄອມນີ້ກັນເນາະ ກິນເຂົ້າກ່ອນໄປ ແຕ່ຜູ້ລູກກິນແລ້ວກໍແມ່ ພີ່ນ້ອງເອີຍເນາະ ຄືວ່າເນາະ ດຽວນີ້ຫັ້ນ ເຂົາຕົວະກັນນະອ້າຍ ເນາະ ເຂົາຕົວະ ເຊື່ອງໄວ້ນະ ເຂົາໄປເຊື່ອງຢູ່ປ່າ ເຂົາບໍ່ເຊື່ອງຫຼອກ ເຮົາຕ້ອງ ໄປ ນຳເບິ່ງຕົວຈິງເນາະ ໄປຮອດເທິງຫັ້ນແລ້ວກໍໄດ້ລະ ໄດ້ອອກມາລະ ນະ ຢູ່ເທິງນີ້ແຫຼະ ໂອ້ ບ່າວຄູນວ່າຢູ່ເທິງ ເພາະວ່າມັນ ຈຸດນັ້ນ ບ່າວຄູນເຫັນຕອນນັ້ນມັນຢູ່ນຳຈຸດນັ້ນເດ້ເນາະ ຢ່າໄປຂຶ້ນເທິງນີ້ ເຮົາຄ່ອຍມ້ອຍເນາະ ເບິ່ງເນາະ ຄ່ອຍຊອມເບິ່ງ ຢ້ານແຕ່ນ້ອງມຸກຊິໄປສົ່ງຂ່າວແລ້ວ ເຂົາຊິໄປກ່ອນນະ ດຽວນີ້ນະ ເພາະວ່າມັນແນ່ ເພາະວ່າທຳອິດກໍຄິດວ່າ ບອກລູກມຸກແລ້ວນະວ່າ ພໍ່ລູກຢູ່ເຮືອນນຳແມ່ນົກຖ້າເດີ ພໍ່ລູກ ອັນອີ່ພໍ່ຊິໄປອອກຕະຫຼາດ ລະມື້ອື່ນຊິໄປນຳເຂົ້າຈຸນ້ອງກັບຄືນມາຫັ້ນນະ ແລ້ວມື້ນີ້ ເອົ້າ ພໍ່ຄິງມາ ແລ້ວມັນ ມື້ນີ້ໄປນີ້ຢ້ານໄປສົ່ງເຂົ້າ ຄັນວ່າມາຮອດນີ້ແລ້ວຢ້ານອີ່ມຸກຊິພາໄປຕື່ມເນາະ ຕອນນັ້ນກໍເຮົານຳຫ້ອຍເນາະ ເຮົານຳຫ້ອຍມາ ມື້ນີ້ຕ້ອງທັນພີ່ນ້ອງເອີຍ ຕົວະກັນນີ້ ເອົາໄປລູກນຳແມ່ລີຫັ້ນບໍ່ໄດ້ ເນາະ ມັນໄປຕົວະກັນບໍ່ໄດ້ ລູກແມ່ລີເນາະ ໂອ້ ເຂົາກໍໄດ້ພີ່ນ້ອງເອີຍ ແນວນັ້ນລະພີ່ນ້ອງເອີຍເນາະ ອ່ະ ຖືວ່າຈັ່ງຊັ້ນລະພີ່ນ້ອງເອີຍເນາະ ແນວໃດກໍຄອຍລຸ້ນກັນຕໍ່ໄປວ່າເຂົາຊິຢູ່ຫຼືບໍ່ຢູ່ ເຮົາຄາດກະຊື່ໆ ພີ່ນ້ອງເອີຍ ແຕ່ຄັນ ເພາະວ່າທຸກຢ່າງເດົາຍັງບໍ່ໄດ້ພີ່ນ້ອງເນາະ ມີແຕ່ວ່າເຮົາໄປພົບພໍ້ຕົວຈິງວ່າມັນຈະເກີດຈັ່ງໃດຂຶ້ນພີ່ນ້ອງເອີຍເນາະ ອ່ະ ບ່າວນຳຂໍອະນຸຍາດກິນເຂົ້ານຳພໍ່ນຳແມ່ ແລ້ວກໍກຽມເດີນທາງຂຶ້ນ ໄປພຸ້ນ ນີ້ ພໍ່ ລົມກັນກ່ອນເດີ ຄັນສົມມຸດວ່າລູກກັບມາແລ້ວ ຄັນມີຈຸເດັກນ້ອຍມາແລ້ວ ໃຫ້ພໍ່ມາສົ່ງຕື່ມເດີ ລູກຊິເຕີມນ້ຳມັນເທື່ອລະ 200,000 200,000 ໄປສົ່ງ ເອົ້າ ຢາກບໍ່ຢາກນັ້ນ ເອົ້າ ດຽວໃຫ້ກ່ອນເດີ ເພາະວ່າມັນລູກກຽມໄວ້ລະ ເພາະວ່າມັນແນວໃດກະຄືເກົ່າແຫຼະ ໄດ້ມາບໍ່ໄດ້ມາ ພວກລູກກໍຕ້ອງໄດ້ຂີ່ລົດກັບຄືເກົ່າ ເອົາໄປ ເອົາພໍ່ 200,000 ບໍ່ເອົາລະ ບໍ່ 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 ອັນນີ້ນ້ຳຈິດນ້ຳໃຈຂອງລູກ ເພາະອັນເທື່ອໜ້າບໍ່ຄ່ອຍເອົາ ເອົາ 200,000 ເທື່ອໜ້າກ່ອນຄ່ອຍບໍ່ເອົາ ຂອບໃຈຫຼາຍ ໂດຍພໍ່ ໃຫ້ມັນຍືນລ່ຳລວຍ ໂດຍ ສາທຸ ສາທຸ ຂອງໃຜຢ່າມີແຕ່ຄວາມລ່ຳຄວາມລວຍ ສາທຸເນາະ ລູກ ເອົາໄວ້ ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ກິນເຂົ້າແລ້ວກໍກຽມເດີນທາງ ພົບກັນຕອນຕໍ່ໄປເນາະ ຈັ່ງຊັ້ນເນາະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ.